ຄືບັນຍາກາດໃນງານບວງສວງ ຫໍຫຼັກເມືອງ ຈະມີການຟ້ອນຂອງຫຼານນ້ອຍເຍົາວະຊົນ. ໃນເວທີນີ້ເພິ່ນເວົ້າວ່າເຊີນຮ່ວມເປັນເຈົ້າພາບ. ຮຽນທ່ານປະທານຈັດງານທີ່ເຄົາລົບ ແລະ ນັບຖື, ຮຽນການນຳພັກລັດທີ່ນັບຖືເປັນຢ່າງສູງ. ຈຸດປະສົງຈັດງານໃນມື້ນີ້ແມ່ນຈັດງານພິທີສະເຫຼີມສະຫຼອງຫໍຫຼັກເມືອງ ພ້ອມດ້ວຍຂັ້ນໄດຂຶ້ນລົງຂອງແມ່ນ້ຳຂອງ ແລະ ງານທີສອງແມ່ນຕໍ່ເນື່ອງໄປຮອດງານບຸນອອກພັນສາ ພ້ອມດ້ວຍງານບຸນມະຫາກະຖິນສາມັກຄີ ທີ່ຈະໄປທອດຢູ່ປະເທດອິນເດຍ. ເປັນກຽດມາຮ່ວມ ຂໍຮຽນສະເໜີທ່ານ ຈັນທະວົງ ຜາວິວັນ ເຈົ້າເມືອງເມືອງທ່າແຂກ ຮ່ວມເປັນກຽດມາຮ່ວມ. ຮຽນທ່ານ ພູຄຳ ແສງດາລາ ຮ່ວມເປັນກຽດເຂົ້າຮ່ວມ. ຮຽນສະເໜີພໍ່ແມ່ປະຊາຊົນທີ່ມາຮັບຊົມງານສະແດງໃນມື້ນີ້ ແລະ ນ້ອງໆນັກສະແດງ ພ້ອມດ້ວຍນ້ອງໆເຍົາວະຊົນທີ່ມາເຂົ້າຮ່ວມໃນມື້ນີ້ ກໍເປັນກຽດເຂົ້າຮ່ວມ. ໂອກາດຕໍ່ໄປ ຮຽນສະເໜີທ່ານ ຈັນທະວົງ ຜາວິວັນ ຂຶ້ນເລົ່າປະຫວັດຄວາມເປັນມາຂອງຫໍຫຼັກເມືອງ ໃຫ້ບັນດາທ່ານໄດ້ຮັບຮູ້ນຳກັນ. ຂໍຮຽນເຊີນ. ນ້ອມນະມັດສະການພະເຖລານຸເຖລະ. ຂໍຮຽນການນຳພັກລັດ, ແຂກທີ່ມີກຽດ, ພໍ່ແມ່ປະຊາຊົນ, ລູກຫຼານ, ຜູ້ປົກຄອງທີ່ມາຮ່ວມທີ່ນັບຖື ແລະ ຮັກແພງທັງຫຼາຍ. ເນື່ອງໃນໂອກາດເລີກງາມຍາມດີຄົບຮອບ 1 ປີ, ມື້ນີ້ເປັນມື້ສິລິມົງຄຸນ ນະສະຖານທີ່ສັກສິດ ຫໍຫຼັກເມືອງແຫ່ງນີ້, ຂ້າພະເຈົ້າຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຮັບກຽດໃນນາມຕາງໜ້າໃຫ້ຄະນະພັກ ອົງການປົກຄອງເມືອງທ່າແຂກ, ກໍຄືຕາງໜ້າໃຫ້ຄະນະຮັບຜິດຊອບກໍ່ສ້າງຫໍຫຼັກເມືອງ ຢູ່ຕໍ່ໜ້າວັດນາໂບ ເມືອງທ່າແຂກ ແຂວງຄຳມ່ວນ ມາເຂົ້າຮ່ວມພິທີສະເຫຼີມສະຫຼອງຫໍຫຼັກເມືອງ ທີ່ໄດ້ມີພິທີມອບຮັບ ແລະ ເປີດສົມໂພດ ຫໍຫຼັກເມືອງ, ຫຼັກເມືອງ, ພະພຸດທະຮູບ ໃນຄ່ຳວັນທີ 29 ວັນທີ 30 ເດືອນ 12 2017 ຜ່ານມາ. ແຕ່ມື້ນີ້ພວກເຮົາພົບກັນ ແລະ ເຕົ້າໂຮມກັນຢູ່ສະຖານທີ່ອັນຊົງກຽດ ແລະ ສັກກາລະບູຊາແຫ່ງນີ້ ກໍເພື່ອເປັນການສະເຫຼີມສະຫຼອງຄົບຮອບ 1 ປີ ຕາມທີ່ພວກເຮົາໄດ້ຕົກລົງກັນໄວ້ໃນມື້ຈັດພິທີສົມໂພດ, ຊຶ່ງກໍຢູ່ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າເວົ້າລວມ, ຊາວເມືອງທ່າແຂກ ແຂວງຄຳມ່ວນເວົ້າສະເພາະ, ພວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຄຳມ່ວນ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງທ່າແຂກ ເຂົ້າສູ່ຊີວິດຕົວຈິງ. ຊຶ່ງກໍແມ່ນໄລຍະດຽວກັນທີ່ພວກເຮົາພວມຂຸ້ນຂ້ຽວໃນການປົວແປງ, ແກ້ໄຂ, ຟື້ນຟູບູລະນະສະພາບທີ່ເກີດຂຶ້ນຈາກໄພພິບັດທາງທຳມະຊາດໃນລະດູຝົນຜ່ານມາ, ກໍຄືການພ້ອມກັນສ້າງຜົນງານເພື່ອຄຳນັບຮັບຕ້ອນວັນສຳຄັນຕ່າງໆຂອງຊາດຂອງພັກທີ່ຈະໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເປັນຕົ້ນແມ່ນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 70 ປີ, ວັນເສຍອົງຄະເສຍສະຫຼະຊີວິດ ວັນທີ 21 ມີນາ 1946 ແລະ ວັນທີ 21 ມີນາ 2019 ຄົບຮອບ 73 ປີ ແລະ ປີທ່ອງທ່ຽວແຂວງຄຳມ່ວນ ປີ 2018 ດ້ວຍຄວາມເອກອ້າງທະນົງໃຈ ແລະ ເປັນຂະບວນຟົດຟື້ນ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວ, ຄວາມສາມັກຄີຮັກແພງອັນອົບອຸ່ນ ແລະ ພອນໄຊອັນປະເສີດ ມາສູ່ພິທີອັນຊົງກຽດຂອງພວກເຮົາມາ ນະ ໂອກາດນີ້ດ້ວຍ. ໂດຍປະຕິບັດຕາມຂໍ້ຕົກລົງຂອງທ່ານເຈົ້າແຂວງແຂວງຄຳມ່ວນ ສະບັບເລກທີ 1091 ທັບ ຈຂ.ຄມ ລົງວັນທີ 10 ພຶດສະພາ 2016 ວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບ ແລະ ອະນຸກຳມະການຕ່າງໆ ໃນການກໍ່ສ້າງຫໍຫຼັກເມືອງ. ດັ່ງທີ່ລາຍລະອຽດຄວາມເປັນມາຂອງຜົນສຳເລັດໃນການກໍ່ສ້າງນັ້ນ, ທ ທ່ານ ຄຳສີ ອຸທິວົງ ຮອງເຈົ້າແຂວງແຂວງຄຳມ່ວນ ໃນນາມຫົວໜ້າຄະນະຮັບຜິດຊອບການກໍ່ສ້າງ ກໍໄດ້ລາຍງານໃນມື້ທີ່ພວກເຮົາໄດ້ຈັດພິທີສົມໂພດໄປແລ້ວ. ແຕ່ໃນມື້ນີ້ ຂ້າພະເຈົ້າຂໍທົບທວນຄືນບາງຕອນຄືດັ່ງນີ້. ໂຄງການກໍ່ສ້າງຫໍຫຼັກເມືອງນີ້ໄດ້ສຳຫຼວດອອກແບບໂດຍຂະແໜງເຄຫະຜັງເມືອງ ແລະ ສິ່ງແວດລ້ອມ ພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ. ມີຂະໜາດກວ້າງ 6 ແມັດ ຄູນ 6 ແມັດ, ສູງຈາກດິນຈົນເຖິງຈອມຍອດຊໍ່ຟ້າທັງໝົດ 15 ແມັດ. ໂຄງສ້າງຊັ້ນເບື້ອງລຸ່ມກໍ່ດ້ວຍຫີນພູ ແລະ ເທເບຕົງເສີມເຫຼັກຢ່າງແໜ້ນໜາ. ຮູບຊົງທາງສະຖາປັດຕະຍະກຳຂອງຫໍຫຼັກເມືອງ ເປັນຮູບຜາສາດແບບຈະຕຸລະມຸກ ສູງສະຫງ່າ ຕັ້ງບົນແທ່ນສູງ ທີ່ມີນາຄາບັນໄດສວຍງາມ ນຳຂຶ້ນໄປສູ່ປະຕູທີ່ປິດເປີດໄປສອງທິດແບບສະໄລ. ຫຼັງຄາຊ້ອນກັນສາມຊັ້ນ ມຸງດ້ວຍດິນຂໍ ຄ່ອຍໆລົດສ່ວນຊ່ວຍຂຶ້ນໄປຕາມມຸມແຫຼມຂອງຈອມຫຼັງຄາ. ບົນຫຼັງຄາຊັ້ນເທິງສຸດ ມີເຕົ້າຊໍ່ຟ້າເປັນຮູບສີ່ຫຼ່ຽມຫຍໍ້ມຸມ ຊົງຍອດພະທາດສີໂຄດຕະບອງງາມສະຫງ່າຢູ່ເບື້ອງເທິງ. ຈອມສຸດປະດັບດ້ວຍຍອດຊໍ່ຟ້າ ຫຼໍ່ດ້ວຍທອງແດງ ແລະ ໂອບດ້ວຍສີດຳ ທີ່ສູງສະຫງ່າຢູ່ບົນທ້ອງຟ້າ. ດອກດວງເພດານປະດັບດ້ວຍລວດລາຍເອກະລັກຂອງລາວບູຮານ. ພະພຸດທະຮູບໜຶ່ງອົງທີ່ໄດ້ຮັບການອັນເຊີນມາປະດິດສະຖານຢູ່ຫໍຫຼັກເມືອງແຫ່ງນີ້ ແມ່ນທາງກົມມໍລະດົກ ກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ເປັນຜູ້ມາມອບໃຫ້, ເຊິ່ງພະພຸດທະຮູບປາງມານວິໄສ ສະດຸງມານ ປາງສະໄໝພະເຈົ້າໄຊເສດຖາທິລາດ, ສະໄໝອານາຈັກລາວລ້ານຊ້າງ ມີຄວາມຮຸ່ງເຮືອງສີວິໄລ ໃນທາງພະພຸດທະຮູບ, ພະທາດສາສະໜາ ແລະ ເສົາຫຼັກເມືອງທີ່ສ້າງຂຶ້ນໃໝ່ ເປັນຮູບຊົງກົມແປດຫຼ່ຽມ, ມີຂະໜາດກວ້າງ 41 ຊັງຕີແມັດ, ມີຄວາມສູງ 169 ຊັງຕີແມັດ, ຂວດແກະສະຫຼັກດ້ວຍໄມ້ຈັນຫອມ ໂດຍນາຍຊ່າງຄົນລາວທີ່ມີຄວາມຊຳນິຊຳນານໃນການຕົບແຕ່ງສິລະປະແບບລາຍລາວບູຮານ. ສ່ວນເທິງເປັນຮູບສ້ວຍປະດັບລວດລາຍຢ່າງປານີດຈົບງາມ, ຕິດແຜ່ນທອງລົງຍັນສີ່ທິດ ຄືທິດເໜືອ, ທິດໃຕ້, ທິດຕາເວັນອອກ ແລະ ທິດຕາເວັນຕົກ. ຈອມສຸດເປັນຮູບດອກບົວຈູມ ຍອງຢູ່ບົນແທ່ນຮູບແອວຂັນ ແລະ ມີບົວຫງາຍຮອງຮັບ. ເສົາຫຼັກເມືອງໃໝ່ນີ້ຕັ້ງຢູ່ບົນແທ່ນ ກໍ່ເປັນຮູບສີ່ຫຼ່ຽມຫຍໍ້ມຸມ ແບ່ງເປັນສາມຖານ, ເຊິ່ງໝາຍເຖິງມະນຸດສະໂລກ, ເທວະໂລກ ແລະ ສະຫວັນນະໂລກ. ແທ່ນຖານເທິງສຸດເປັນຊົງເຕົ້າເຈດີ, ມີລວດລາຍປະດັບອ້ອມຮອບສີ່ດ້ານ. ທັງສອງສິ່ງສັກສິດດັ່ງກ່າວນີ້ ສ້າງຈາກຕົ້ນໄມ້ຕົ້ນດຽວກັບເສົາຫຼັກເມືອງ, ເມືອງວຽງຈັນ. ໄມ້ຈັນຫອມເປັນຕົ້ນໄມ້ທີ່ມີຄວາມພິເສດ ແລະ ມີຄວາມໝາຍອັນສູງສົ່ງ, ເປັນໄມ້ມົງຄຸນທີ່ມີລາສີສູງເດັ່ນ, ມີຖິ່ນກຳເນີດຢູ່ບ້ານໂພນດູ່ ເມືອງມະຫາໄຊ ແຂວງຄຳມ່ວນ, ອັນເປັນອານາຈັກສີໂຄດຕະບອງບູຮານ. ເປັນຕົ້ນໄມ້ທີ່ມີລຳຕົ້ນສູງຊື່ສະຫງ່າ, ເຕີບໃຫຍ່ຢ່າງສົມບູນແບບ ຢູ່ບົນສິ່ງແວດລ້ອມທີ່ມີພູຫີນປູນ, ບໍ່ມີຕົ້ນໄມ້ອື່ນໆ ຫຼື ເຄືອໄມ້ຕ່າງໆ ມາບຽດບັງ, ກ່ຽວກອດ ແລະ ເປັນໄມ້ທີ່ແຜ່ຄວາມຫອມຫວນໄປທົ່ວອານາບໍລິເວນ. ມີອາຍຸປະມານ 150 ປີ, ເຊິ່ງໂຫລາຈານ ໄດ້ຊົງມີຄຳທຳນາຍຕໍ່ຕົ້ນໄມ້ຕົ້ນນີ້ຫ້າປະການ ຄືດັ່ງນີ້: ໜຶ່ງ ເປັນໄມ້ທີ່ມີລຳຕົ້ນໃຫຍ່ ມີລວງສູງສຽດຟ້າ ອັນປຽບສະເໝືອນບຸນຍາບາລະມີສູງສົ່ງ ທີ່ຈະພາໃຫ້ບ້ານເມືອງພຸ່ງພົ້ນສູ່ຄວາມຮຸ່ງເຮືອງວັດທະນາ. ປະການທີສອງ ເປັນລຳຕົ້ນທີ່ກ້ຽງກົມ ຕັ້ງຊື່ສູງສະຫງ່າ ອັນປຽບເໝືອນຄວາມຊື່ຕົງທ່ຽງທຳແຫ່ງການປົກຄອງບ້ານເມືອງ. ປະການທີສາມ ເປັນຕົ້ນໄມ້ທີ່ເກີດຢູ່ບົນປະລານຫີນ ແຕ່ຊ້ຳພັດເຕີບໃຫຍ່ໄດ້ຢ່າງສົມບູນ ອັນປຽບເໝືອນຄວາມພິດສະດານແຫ່ງການຜ່ານຜ່າສັບພະສິ່ງອຸປະສັກ ແລະ ບັນດານໃຫ້ເກີດຄວາມອຸດົມສົມບູນ ແລະ ຮົ່ມເງົາແກ່ສິ່ງທີ່ມີຊີວິດ ທັງພືດ ແລະ ສັດ ຢູ່ໃນບໍລິເວນອ້ອມຮອບ. ແລະ ປະການທີສີ່ ເປັນຕົ້ນໄມ້ບໍ່ມີວັດຊະພືດ ຫຼື ເຄືອເຂົາກາດ ຫຼື ຕົ້ນໄມ້ອື່ນມາອັບອັ້ນ ລຸງລັງ ບຽດບັງ ອັນປຽບເໝືອນລິດເດດແກ່ກ້າແຫ່ງຄວາມເປັນພະຍາໄມ້ ແລະ ປະການທີຫ້າ ເປັນໄມ້ທີ່ມີຄວາມຫອມຫວນ ດູດດຶງຄວາມເປັນສິລິແຫ່ງພິພົບ ຖືວ່າເປັນຄວາມນິຍົມຊົມຊອບ ແລະ ເປັນບຸນຍາບາລະມີຂອງຊາວເມືອງ ທີ່ໄດ້ມາສັກກາລະບູຊາໄວ້ສະຖານທີ່ສັກສິດແຫ່ງນີ້. ໂຄງການກໍ່ສ້າງຫໍຫຼັກເມືອງຂອງແຂວງຄຳມ່ວນ ແມ່ນລົງທຶນ ແລະ ຮັບເໝົາກໍ່ສ້າງໂດຍບໍລິສັດແມ່ນ້ຳຂອງເຄຫະສະຖານ ແລະ ຊົນລະປະທານຈຳກັດຜູ້ດຽວ, ເຊິ່ງໄດ້ມີພິທີວາງສີລາລຶກການກໍ່ສ້າງຢ່າງເປັນທາງການໃນວັນທີ 1 ມັງກອນ 2017 ລວມມູນຄ່າການກໍ່ສ້າງ 588.70 ລ້ານກີບ. ໃນນີ້ບໍ່ລວມມູນຄ່າວັດສະດຸກໍ່ສ້າງທີ່ໄດ້ຮັບການປະກອບສ່ວນຈາກບໍລິສັດແມ່ນ້ຳຂອງກໍ່ສ້າງເຄຫະສະຖານ ແລະ ຊົນລະປະທານຈຳກັດ, ບໍລິສັດສຸລະໄຊແຮ່ຊາຍ ແລະ ບໍລິສັດຊິນນະວັດ. ໃນນີ້ ກະໄດ້ຊຳລະສະສາງຮອດວັນທີ 30 ເດືອນ 12 2017 ຈຳນວນ 161 ລ້ານກີບ, ຍັງຄ້າງ 427.7 ລ້ານກີບ. ຈາກນັ້ນກໍໄດ້ສືບຕໍ່ປຸກລະດົມຂົນຂວາຍທຶນ ແລະ ໄດ້ຮັບການປະກອບສ່ວນຈົນຮອດວັນທີ 1 ຕຸລາ 2018 ລວມການຊຳລະທັງໝົດມີຢູ່ 13 ຄັ້ງ ເປັນມູນຄ່າ 283 ລ້ານກີບ, ຍັງຄ້າງຮອດປັດຈຸບັນ 305.7 ລ້ານກີບ. ແຜນເວລາການກໍ່ສ້າງແມ່ນ 1 ປີ, ແຕ່ດ້ວຍຄວາມຮັບຜິດຊອບ, ຄວາມເປັນເຈົ້າການ ແລະ ຄວາມເອົາໃຈໃສ່ຂອງຜູ້ຮັບເໝົາກໍ່ສ້າງ ຈຶ່ງເຮັດໃຫ້ການກໍ່ສ້າງສຳເລັດໃນວັນທີ 30 ເດືອນ 11 2017 ລວມເວລາ 331 ວັນ, ໝາຍວ່າການກໍ່ສ້າງແມ່ນສຳເລັດກ່ອນກຳນົດ. ນະໂອກາດອັນມີຄວາມໝາຍສຳຄັນນີ້ອີກເທື່ອໜຶ່ງ, ຂໍສະແດງຄວາມຂອບອົກຂອບໃຈ ແລະ ອວຍໄຊໃຫ້ພອນແກ່ບັນດາທ່ານຜູ້ທີ່ໄດ້ໃຫ້ການປະກອບສ່ວນໃນການກໍ່ສ້າງ ແລະ ການອຸປະຖຳໃນການກໍ່ສ້າງແຕ່ຕົ້ນຕະຫຼອດປາຍ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ຂ້າພະເຈົ້າຕີລາຄາສູງຕໍ່ຄວາມຕັດສິນໃຈໃນການລະດົມທຶນການກໍ່ສ້າງ ແລະ ຜົນສຳເລັດໃນການກໍ່ສ້າງຫໍຫຼັກເມືອງ, ຫຼັກເມືອງ, ອົງພະພຸດທະຮູບ, ການປະສານສົມທົບປຸກລະດົມຂົນຂວາຍ, ການປະກອບສ່ວນທຶນຮອນທັງໝົດເຫຼົ່ານັ້ນ ໄດ້ເປັນການປະກອບສ່ວນອັນມີຄຸນຄ່າທາງດ້ານວັດທະນະທຳ ແລະ ບໍ່ພຽງແຕ່ເປັນການອະນຸລັກຮັກສາ ແລະ ສົ່ງເສີມຄຸນຄ່າທາງສິລະປະ ແລະ ວັດທະນະທຳ ເພື່ອເປັນບ່ອນສຶກສາອົບຮົມມູນເຊື້ອ ແລະ ອຸດົມການອັນດີງາມຂອງຊາດໃຫ້ແກ່ຄົນລຸ້ນນີ້ ແລະ ຄົນລຸ້ນໜ້າເທົ່ານັ້ນ, ຫາກຍັງເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດ, ວັດທະນະທຳ, ສັງຄົມແຫ່ງຊາດອີກດ້ວຍ. ຫໍຫຼັກເມືອງແຫ່ງນີ້ຈະກາຍເປັນປູຊະນີຍະສະຖານ ອັນເປັນມິ່ງຂວັນຂອງຊາວບ້ານ, ຂອງຊາວເມືອງ ແລະ ເປັນມໍລະດົກສືບທອດຕໍ່ໄປໃນອະນາຄົດ, ຊຶ່ງປວງຊົນຊາວລາວທົ່ວໜ້າ ຈະພ້ອມກັນສັກກາລະບູຊາ ປົກປັກຮັກສາ ທະນຸບຳລຸງ ໃຫ້ສູງເດັ່ນສະຫງ່າ ແລະ ໝັ້ນຄົງ ຂະໜົງແກ່ນ ຢູ່ຄູ່ແຂວງຄຳມ່ວນ ຊາວລາວເຮົາຕະຫຼອດໄປ ແລະ ຖືວ່າເປັນເງົາພະລັງ ເປັນການປະກອບສ່ວນຈາກສັງຄົມ ໂດຍສັງຄົມ ແລະ ເພື່ອຄວາມທຸກສຸກຂອງສັງຄົມຢ່າງແທ້ຈິງ ເພື່ອໃຫ້ການຄຸ້ມຄອງ, ການອະນຸລັກຮັກສາຢ່າງຖືກຕ້ອງກັບເປົ້າໝາຍ ແລະ ຮັກສາຄວາມເປັນເອກະລັກທີ່ຄົງຄຸນຄ່າ ແລະ ສວຍສົດງົດງາມນີ້ໄວ້ຕະຫຼອດໄປ, ຈຶ່ງຂໍຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະແມ່ນຄະນະພັກ, ອົງການປົກຄອງ ແລະ ປະຊາຊົນບັນດາເຜົ່າ ຊາວແຂວງຄຳມ່ວນ, ຊາວບ້ານນາໂບ ຈົ່ງໄດ້ພ້ອມກັນປົກປັກຮັກສາ, ຄຸ້ມຄອງ ແລະ ນຳໃຊ້ ຄືກັນກັບການຄຸ້ມຄອງ ແລະ ນຳໃຊ້ຂັ້ນໄດຂຶ້ນລົງນ້ຳຂອງ ຫຼືວ່າພວກເຮົາເອີ້ນວ່າ ພະຍາສີສັດຕະນາຄາ ຫຼືວ່າເອີ້ນສັ້ນໆວ່າຂັ້ນໄດພະຍານາກ ເຊິ່ງໄດ້ມີພິທີເປີດນຳໃຊ້ຢ່າງເປັນທາງການໃນວັນທີ 1 ເດືອນ 10 2017 ໄປແລ້ວ. ນະໂອກາດທີ່ເປັນສິລິມົງຄຸນນີ້ ອີກເທື່ອໜຶ່ງ ຂ້າພະເຈົ້າຕາງໜ້າຄະນະພັກອຳນາດການປົກຄອງເມືອງທ່າແຂກ ຂໍສະແດງຄວາມຂອບໃຈ ແລະ ຮູ້ບຸນຄຸນຢ່າງສຸດຊຶ້ງຕໍ່ຄະນະພັກທຸກທ່ານ, ການນຳພັກລັດທຸກສະຫາຍ, ຂໍຂອບອົກຂອບໃຈນຳຄະນະຮັບຜິດຊອບການກໍ່ສ້າງ, ພະນັກງານວິຊາການທຸກທ່ານ, ຄະນະພັກອົງການປົກຄອງບ້ານ, ການຈັດຕັ້ງທຸກຂັ້ນ, ບັນດາບໍລິສັດ, ບຸກຄົນ ແລະ ບັນດາທ່ານທີ່ໃຫ້ຄວາມເຫຼື້ອມໃສສັດທາ ປະກອບສ່ວນວັດຖຸປັດໄຈເຂົ້າໃນການກໍ່ສ້າງຫໍຫຼັກເມືອງ, ຫຼັກເມືອງ, ພະພຸດທະຮູບທີ່ໄດ້ປະດິດສະຖານໄວ້ຢູ່ຫໍຫຼັກເມືອງແຫ່ງນີ້ຢ່າງສຸດໃຈ. ຂໍໃຫ້ສິ່ງສັກສິດທັງຫຼາຍຢູ່ໃນສາກົນນະໂລກນີ້ ຈົ່ງຄຸ້ມຄອງດົນບັນດານໃຫ້ທຸກໆທ່ານມີຄວາມສຸກຄວາມຈະເລີນ. ພ້ອມກັນນີ້ກໍຂໍຮຽກຮ້ອງມາຍັງທ່ານທີ່ມີກຽດ, ປະຊາຊົນບັນດາເຜົ່າຊັ້ນຄົນຕ່າງໆ, ບັນດາອົງການຈັດຕັ້ງທຸກທ່ານ, ຕະຫຼອດເຖິງບັນດາຫົວໜ່ວຍທຸລະກິດພໍ່ຄ້າຊາວຂາຍທຸກທົ່ວໜ້າ ຈົ່ງສືບຕໍ່ໃຫ້ການປະກອບສ່ວນທາງດ້ານວັດຖຸປັດໄຈຕື່ມອີກ ເພື່ອເປັນທຶນຮອນມາສືບຕໍ່ຊຳລະສະສາງຄ່າກໍ່ສ້າງທີ່ຍັງຄົງຄ້າງປະມານ 305.7 ລ້ານກີບ ແລະ ເປັນຄ່າບູລະນະຮັກສາຫໍຫຼັກເມືອງ, ຂັ້ນໄດຂຶ້ນລົງນ້ຳຂອງ ໃຫ້ມີຄວາມສວຍສົດງົດງາມ ແລະ ກໍຂໍຮຽກຮ້ອງໃຫ້ປະຊາຊົນບັນດາເຜົ່າໄດ້ຊ່ວຍກັນປະກອບສ່ວນເຂົ້າໃນການອະນຸລັກຮັກສາ, ທະນຸບຳລຸງ ດ້ວຍຄວາມເປັນເຈົ້າການ, ມີຄວາມຮັບຜິດຊອບຮ່ວມກັນ. ທ້າຍສຸດນີ້ ຂ້າພະເຈົ້າຂໍອວຍໄຊພອນແດ່ການນຳພັກລັດທຸກສະຫາຍ ພ້ອມທັງແຂກທີ່ມີກຽດ, ປະຊາຊົນບັນດາເຜົ່າ, ລູກຫຼານເຍົາວະຊົນອະນຸຊົນ ຈົ່ງມີພະລານາໄມສົມບູນ, ມີສຸຂະພາບເຂັ້ມແຂງ, ມີຄວາມສຸກຄວາມຈະເລີນໃນໜ້າທີ່ການງານ ແລະ ມີຄວາມຜາສຸກໃນຊີວິດສ່ວນຕົວທຸກປະການ ແລະ ຂໍອາລາທະນານິມົນສິ່ງສັກສິດໃນສາກົນນະໂລກ, ສິ່ງສັກສິດຂອງອົງພະຍາສີໂຄດ, ອົງພະຍາສີສັດຕະນາຄາ ຈົ່ງປົກປ້ອງຄຸ້ມຄອງໄພ່ຟ້າລາຊະດອນທຸກໆທ່ານ ໃຫ້ມີອາຍຸ ວັນນະ ສຸຂະ ພະລະ ຄ້ຳຊູໝັ້ນຍືນ, ບ້ານເມືອງມີຄວາມຈະເລີນຮຸ່ງເຮືອງ ເຫຼືອງເຫຼື້ອມ ປ່າຄຸ້ມຊຸ່ມເຢັນຕະຫຼອດໄປດ້ວຍເທີ້ນ. ຮອດເວລານີ້ກໍໄດ້ເລີກງາມຍາມດີ, ຈຶ່ງຂໍອະນຸຍາດເປີດພິທີຄົບງັນຫໍຫຼັກເມືອງ ຂັ້ນໄດຂຶ້ນລົງນ້ຳຂອງ ຄົບຮອບ 1 ປີ ນັບແຕ່ເວລານີ້ເປັນຕົ້ນໄປ. ຄຽງຄູ່ກັນນີ້ກໍຂໍຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງ, ປະຊາຊົນບັນດາເຜົ່າ ຜູ້ມາທ່ຽວມາຊົມໃນງານ ຈົ່ງຊ່ວຍກັນປົກປັກຮັກສາຮີດຄອງປະເພນີອັນດີງາມ, ຮັກສາຄວາມສາມັກຄີ, ຄວາມເບີກບານມ່ວນຊື່ນ ອັນເຕັມໄປດ້ວຍຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ປອດໄພ ແລະ ມີຄວາມສະອາດຈົບງາມ ທັງພາຍໃນ ແລະ ພາຍນອກສະຖານທີ່ຈັດງານປະເພນີໃນຄັ້ງນີ້. ຮັບປະກັນໃຫ້ງານປະເພນີປີນີ້ ໄດ້ເປັນງານປະເພນີຂອງທົ່ວປວງຊົນ, ຕອບສະໜອງກັບຈຸດປະສົງ ແລະ ລະດັບຄາດໝາຍຂອງການມາທ່ຽວແຂວງຄຳມ່ວນ ດ້ວຍສາມຍອດຍິ່ງຄື ຍອດຍິ່ງທາງດ້ານວັດທະນະທຳ ຮີດຄອງປະເພນີອັນດີງາມ, ຍອດຍິ່ງທາງດ້ານທຳມະຊາດທີ່ສວຍສົດງົດງາມ ແລະ ຍອດຍິ່ງທາງດ້ານປະຫວັດສາດ ອັນເປັນມູນເຊື້ອຂອງປະຊາຊົນບັນດາເຜົ່າຊາວແຂວງຄຳມ່ວນຂອງພວກເຮົາ. ຂໍຂອບໃຈ.